ຕອນເຊົ້າຂອງວັນທີ 2 ເມສາ 2025 ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການເມືອງຄຳເກີດ ໄດ້ຈັດພິທີມອບຮັບໜ້າທີ່ພະນັກງານນຳພາຄຸ້ມຄອງຈຳນວນໜຶ່ງພາຍໃນເມືອງຄຳເກີດຂຶ້ນ ໂດຍການເປັນປະທານຂອງສະຫາຍ ເພັດສະໄໝ ໄຊຍະທິຈັກ ກຳມະການພັກແຂວງ, ເລຂາພັກເມືອງຄຳເກີດ, ມີບັນດາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຫ້ອງການ ແລະ ແຂກຖືກເຊີນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ສະຫາຍ ຄຳໝັ້ນ ໄຊມູນວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານບົດລາຍງານການມອບຮັບໜ້າທີ່ພະນັກງານນຳພາຄຸ້ມຄອງຈຳນວນໜຶ່ງພາຍໃນເມືອງຄຳເກີດ ໂດຍປະຕິບັດຕາມຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານລັດຖະກອນພາຍໃນເມືອງຄຳເກີດ ສະບັບລົງວັນທີ 13 ມີນາ ປີ 2025 ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນປັດຈຸບັນ ແລະ ໃນຕໍ່ໜ້າ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງຄະນະພັກເມືອງຄຳເກີດ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 ຂອງເມືອງ ໃຫ້ປາກົດຜົນເປັນຈິງ. ພິທີດັ່ງກ່າວໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຄະນະຈັດຕັ້ງເມືອງຜູ້ເກົ່າ ແລະ ຫົວໜ້າຄະນະຈັດຕັ້ງເມືອງຜູ້ໃໝ່, ຫົວໜ້າໂຄສະນາອົບຮົມເມືອງຜູ້ເກົ່າ ແລະ ຫົວໜ້າຄະນະໂຄສະນາອົບຮົມເມືອງຜູ້ໃໝ່, ປະທານສະຫະພັນແມ່ຍິງເມືອງຜູ້ເກົ່າ ແລະ ປະທານສະຫະພັນແມ່ຍິງເມືອງຜູ້ໃໝ່, ເລຂາຄະນະບໍລິຫານງານຊາວໜຸ່ມເມືອງຜູ້ເກົ່າ ແລະ ເລຂາຄະນະບໍລິຫານງານຊາວໜຸ່ມເມືອງຜູ້ໃໝ່, ໂດຍມີຄະນະບໍລິຫານງານພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ແຂກຖືກເຊີນເຂົ້າຮ່ວມເປັນສັກຂີພະຍານ. ຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມຈາກສະຫາຍ ເພັດສະໄໝ ໄຊຍະທິຈັກ ກຳມະການພັກແຂວງ, ເລຂາພັກເມືອງຄຳເກີດ. ກ່ອນອື່ນສະຫາຍໄດ້ຍ້ອງຍໍຊົມເຊີຍຕໍ່ກັບບັນດາສະຫາຍທີ່ຖືກຍົກຍ້າຍ ໄດ້ຮັບໜ້າທີ່ໃໝ່ ແລະ ໄດ້ຮຽກຮ້ອງມາຍັງບັນດາສະຫາຍທີ່ໄດ້ຮັບໜ້າທີ່ໃໝ່ ໃຫ້ສືບຕໍ່ຍຶດໝັ້ນເຮັດໜ້າທີ່ຂອງພັກລັດ, ຕັ້ງໜ້າຊີ້ນຳນຳພາ ແລະ ສຶກສາອົບຮົມການເມືອງແນວຄິດໃຫ້ມີຄວາມເຂັ້ມແຂງໜັກແໜ້ນ ແລະ ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່, ຕັ້ງໜ້າຮ່ຳຮຽນຍົກລະດັບຄວາມຮູ້ຄວາມສາມາດຂອງຕົນ, ຮຽນຮູ້ໜ້າທີ່ວິຊາສະເພາະຢູ່ບ່ອນໃໝ່, ເອົາໃຈໃສ່ປະຕິບັດຫ້າຫຼັກການສາມທິດນຳຂອງພັກ, ເພີ່ມທະວີການຕັດສິນບັນຫາ, ເປັນແບບຢ່າງໃນການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ, ເປັນເຈົ້າການໃນການປະສານງານທີ່ດີ, ມີແບບແຜນວິທີເຮັດວຽກ, ມີແຜນງານ ແລະ ການຕິດຕາມກວດກາເປັນປົກກະຕິ ແລະ ເອົາໃຈໃສ່ສ້າງພະນັກງານສືບທອດປ່ຽນແທນຮຸ່ນຕໍ່ໄປໃຫ້ມີຄຸນນະພາບ.